ຜະລິດຕະພັນທີ່ດີທີ່ສຸດສຳລັບລົດຄັນນີ້ ນັ້ນຄືການຖ່າຍປ່ຽນນ້ຳມັນເຄື່ອງ ແລະ ຂອງເຫຼວອອກຈາກລົດຂອງ ລິຄວິດໂມລີ. ສະບາຍດີໂຈ ສະບາຍດີ ສະບາຍດີ. ໃສ່ນ້ຳມັນເຄື່ອງຕຽມໃຫ້ອ້າຍແລ້ວຫວາ? ນ້ຳມັນເຄື່ອງທີ່ນ້ອງຕຽມໄວ້ໃຫ້. ເຈົ້າ. ອັນນີ້ເປັນນ້ຳມັນເຄື່ອງ ລິຄວິດໂມລີ 10W40. ເຈົ້າ. ຕາມທີ່ອ້າຍບອກ. ອັນນີ້ເປັນນ້ຳຢາໝໍ້ນ້ຳເນາະ. ເຈົ້າ. ນ້ຳຢາພ້ອມໃຊ້ ກັບນ້ຳຢາລ້າງຫົວສີດ. ອັນນີ້ນ້ຳຢາລ້າງຫົວສີດນີ້ເໝາະສົມກັບອ້າຍໂຈເລີຍ ເພາະວ່າອ້າຍໂຈໃຊ້ລົດອອກນອກ ອອກຕ່າງແຂວງຕະຫຼອດ ອາດຈະໃຊ້ນ້ຳມັນກະຊວນເປື້ອນ ເຮັດໃຫ້ຫົວສີດມີຄາບໜຽວຕິດຄ້າງ. ໃສ່ຕົວນີ້ເຂົ້າໄປຊຳລະຄາບໜຽວໃຫ້ຫຼຸດອອກ. ເຈົ້າ. ເຮັດໃຫ້ນ້ຳມັນມັນສີດໄດ້ດີເນາະ. ເຈົ້າ. ໂອ້ ສະແດງວ່າລົດເວລາເລັ່ງນີ້ປືດໆເດ້ນີ້. ແມ່ນ. ເປັນຫຍັງອ້າຍໂຈຄືເລືອກໃຊ້ສິນຄ້າ ລິຄວິດໂມລີ? ຄິດວ່າຜູ້ອື່ນຊິຖາມ ອັນນີ້ເຈົ້າຂອງຜະລິດຕະພັນຖາມເອງ. ເຈົ້າ. ຕອບໄດ້ເລີຍວ່າ ຫຼັງຈາກທີ່ເຮົາປ່ຽນໄປແລ້ວເນາະ ອ້າຍກໍເດີນທາງເກືອບວ່າເຂົ້າໄປທົ່ວປະເທດ ໂດຍສະເພາະທາງພາກເໜືອມັນຈະມີພູ. ເຈົ້າ. ແລ້ວກໍທາງອອຟໂຣດເນາະ ແຕ່ປາກົດວ່າລົດຂອງອ້າຍນີ້ກຳລັງບໍ່ຕົກນະ. ເຈົ້າ. ນະ ແມ້ວ່າຄືນ້ຳມັນເຄື່ອງເຮົາເນາະ ທີ່ນ້ອງກາຣັນຕີໃຫ້ກໍຄືປະມານໝື່ນຫຼັກ. ທົ່ວໆໄປທີ່ອ້າຍເຄີຍໃຊ້ມາຫັ້ນນະ ລະຫວ່າງ 1000 ຫາ 5000 ນີ້ປົກກະຕິ. ເຈົ້າ. ເນາະ ແຕ່ວ່າມັນຊິກິນກັນຕັ້ງ 5000 ຂຶ້ນເມືອນີ້ແຫຼະ. ເຈົ້າ. ແຕ່ປາກົດວ່າຈົນຮອດຢູ່ການຖ່າຍປ່ຽນນ້ຳມັນເຄື່ອງແລ້ວ ຄົບ 10000 ກິໂລແລ້ວນີ້ນະ ລົດອ້າຍມັນຍັງປືດຄືເກົ່າ. ແລະສຳຄັນເທື່ອນີ້ບໍ່ຄວັນເດ້. ເຈົ້າ. ແລ້ວເວລາຖອດນ້ຳມັນເຄື່ອງ ເກວັດນ້ຳມັນເຄື່ອງອອກມານະ ມັນຈະບໍ່ບົກລົງ. ໂອເຄ. ຕົວນັ້ນສຳຄັນ. ເຈົ້າ. ເພາະວ່າຄັ້ງທີ່ແລ້ວເນີ້ຍ ອ້າຍໄດ້ເຕີມຕົວນັ້ນເຂົ້າໄປ ແຕ່ເທື່ອນີ້ຂໍອີກເດີ. ໄດ້ ໄດ້. ເພາະວ່າລົດຊິແລ່ນໄດ້ຢູ່ປະມານ 200,000 ຫຼັກຂຶ້ນເມືອຫັ້ນນະ. ເຈົ້າ. ພວກໂອລິງຕ່າງໆນີ້ເນາະ ມັນຊິເກີດການຫົດໂຕ. ຖ້າເຮົາເຕີມນັ້ນເຂົ້າໄປແລ້ວ ເຮັດໃຫ້ມັນຮູ້ສຶກວ່າມັນຍືດຫຍຸ່ນຂຶ້ນມາ. ເຈົ້າ ເຈົ້າ. ສຳຄັນ ຕົວນີ້ສຳຄັນ. ແລະອີກຢ່າງໜຶ່ງ ຄືຕົວນີ້ນ້ຳມັນເຄື່ອງ 10W ເນາະ 10W40 ນີ້ນະ ມັນເໝາະກັບລົດອ້າຍ. ອ້າຍຄິດວ່າເນື່ອງຈາກວ່າລົດອ້າຍນີ້ກະແລ່ນໄດ້ປະມານ 300,000 ຫຼັກແລ້ວເນາະ 300,000 ຫຼັກແລ້ວ. ເພາະນັ້ນການລຸຍຫ້ຽນຂອງແຫວນມັນກະມີຫັ້ນແຫຼະ. ເຈົ້າ. ກະຊິເວົ້າເນາະ ແຕ່ວ່າເບີນີ້ມັນເໝາະສົມລະ ເຮັດໃຫ້ກຳລັງເຮົາມັນບໍ່ຕົກໃນການທີ່ຈະແລ່ນຂຶ້ນພູບໍ່. ເຈົ້າ. ແມ່ນ. ທາງອອຟໂຣດບໍ່ ຕ່າງໆບໍ່ ອາດຈະມີຄວາມເຊື່ອໝັ້ນ. ເພາະສະນັ້ນ ຊຸດນີ້ກໍຊິຂໍ ດຽວນ້ອງຈັດໃຫ້. ເຈົ້າ ເຈົ້າ. ໂອເຄ. ເນາະ ມີຢ່າງໜຶ່ງທີ່ອ້າຍຢາກຈະສົ່ງຂ່າວໃຫ້ທາງຜູ້ເປັນຕົວແທນຈຳໜ່າຍ ເຈົ້າ ຜະລິດຕະພັນຕົວນີ້ເນາະ. ເຈົ້າ. ກໍຄືວ່າ ເຈົ້າ ຫຼາຍໆຄົນຖາມມາ ອັນທີໜຶ່ງ ຢູ່ວຽງຈັນນີ້ ເຮົາສາມາດທີ່ຈະເຂົ້າໄປເຊີວິດຢູ່ສູນໄດ້ແດ່. ເຈົ້າ. ແຕ່ຕ່າງແຂວງເດ ຜະລິດຕະພັນຕົວນີ້ມີບໍ່ ຫຼືແນວໃດ ເຂົາຊິຖາມຕົວນີ້ແຫຼະ. ເຈົ້າ. ສຳລັບຄົນທີ່ຢາກໃຊ້ນ້ຳມັນເຄື່ອງ ລິຄວິດໂມລີ ຫຼືວ່າສິນຄ້າຜະລິດຕະພັນ ລິຄວິດໂມລີ ພວກເຮົາມີຈັດຈຳໜ່າຍທົ່ວປະເທດເນາະ ຢູ່ຕາມອູ່ຕ່າງໆ ບໍ່ວ່າຈະຢູ່ຕ່າງແຂວງກໍຫຼາຍເນາະ ມີເກືອບທຸກແຂວງ ຖືວ່າມີຄົບເລີຍທຸກແຂວງ. ເວລາເຮົາເຂົ້າໄປກາລາດເນາະ ສ່ວນໃຫຍ່ແລ້ວເຂົາຊິບໍ່ຖາມນະ ເຈົ້າ ວ່າເຈົ້າຕ້ອງການນ້ຳມັນເຄື່ອງຫຍັງຕ່າງໆ ແລ້ວບໍ່ຮູ້ວ່າເຂົາເອົານ້ຳມັນເຄື່ອງຫຍັງມາປ່ຽນໃຫ້ເຮົາ. ເຈົ້າ. ເຮົາຊິເວົ້າຈັ່ງໃດ ເຮົາຊິບອກຈັ່ງໃດຕົວນີ້? ມີແຕ່ອ້າຍໂຈເຂົ້າໄປກໍຖາມວ່າຢາກໃສ່ສິນຄ້າ ຢາກໃສ່ອັນນ້ຳມັນເຄື່ອງ ລິຄວິດໂມລີເນາະ. ອໍ ມີແຕ່ບອກກັນນະ. ແມ່ນແຫຼະ ມີແຕ່ບອກ ເຈົ້າ ຫຼືວ່າເຂົ້າໄປບ່ອນທີ່ວ່າມີໂລໂກ້ ມີປ້າຍ ມີອັນແບນເນີຂອງ ເຈົ້າ ລິຄວິດໂມລີ ຢູ່ອັນຈະມີບ່ອນອັນປ່ຽນຖ່າຍນ້ຳມັນເຄື່ອງ. ສຳລັບລົດພວກຮຸນໄດເດ ຊັ້ນມີບໍ່? ບໍ່ແມ່ນມີແຕ່ລົດແຮງໆຄືລົດອ້າຍນີ້. ນ້ຳມັນເຄື່ອງ ລິຄວິດໂມລີ ສາມາດໃຊ້ໄດ້ທຸກລຸ້ນລົດເນາະ. ອໍ. ນັບແຕ່ລົດທຳມະດາຈົນຮອດລົດຫຼູ ສາມາດໃຊ້ໄດ້ເລີຍ. ແຕ່ມື້ໜ້າໃຫ້ເອົາທາໂຮມາປ່ຽນໄດ້ຊັ້ນ. ໄດ້ເລີຍ ໄດ້ເລີຍ ຍິ່ງດີເລີຍ. ເຈົ້າເນາະ. ເຈົ້າ. ເທົ່ານັ້ນກໍຊິເອົາໄປປ່ຽນກ່ອນບັດນີ້ ເພາະວ່າ ໂອເຄ ຜະລິດຕະພັນດັ່ງກ່າວນີ້ ມັນກໍມີຄວາມເຊື່ອໝັ້ນ. ຊອຍຖືນີ້. ໂອເຄ. ເຈົ້າ.